ບໍ່ພໍ້ກັນເດືອນສອງເດືອນກໍໄດ້ລູກແລ້ວ. ບໍ່ແມ່ນລູກຫຼານ. ເອົ້າ ບໍ່ແມ່ນບໍ່? ພີ່ມານັ່ງນຳກັນເອງບໍ່? ແມ່ນລູກຂອງອ້າຍ. ອ້າຍກັບອ້າຍຄິງໆນີ້ແຫຼະ. ໂອ້ຍ ບັກຫຼ້າເພິ່ນໄດ້ຈັກເດືອນດຽວນີ້? ໄດ້ປີປາຍແລ້ວ ໄດ້ປີ 6 ເດືອນ. ໂອ້ ຊິສ່ຳໝໍນີ້ ອັນວ່າ 6 ເດືອນຊ້ຳເນາະ ໂຕສ່ຳກັນຊ້ຳ. ເປັນແຕ່ເກີດເລີຍເນາະ. ກໍເປັນແຕ່ເກີດເລີຍ. ແບບວ່າມານອນນຳກັນ ໂອ້ຍ ກາງຄ່ຳກາງຄືນເນາະ. ໂອ້ຍ ມີຜູ້ມານອນນຳຢູ່. ໂດຍ. ຜູ້ນີ້ບໍ່? ໂດຍ ສະບາຍດີ. ສະບາຍດີເນາະ. ເອົ້າ ຜູ້ນີ້ນະເປັນລູກຂອງນ້າສາວເຈົ້າບໍ່? ໂດຍ. ເນາະ. ແມ່ນ ແມ່ນຜູ້ນີ້ບໍ່ ອັນທີ່ທາງໄດ້ຍິນແມ່ເຈົ້າວ່າ ເຈົ້າກັບອັນແມ່ຮ້າງຄືກັນນະ? ໂດຍ. ອ້າວ ພີ່ນ້ອງເອີຍ ບໍ່ແມ່ນໝູ່ບ້ານອັນລັບແລບໍ່ຈັກອັນນີ້ເນາະ ມີແຕ່ຄື ມີແຕ່ຜູ້ຍິງ ເນາະ ມີແຕ່ຜູ້ຍິງ ມີແຕ່ຜູ້ອັນເປັນອັນແມ່ຮ້າງແທ້ອັນນີ້ເນາະ. ເນາະ ຕັດພາບມາອີກບັດທີນີ້ພີ່ນ້ອງເອີຍເນາະ ກະຖືວ່າຄ້ອຍຄ່ຳຍາມແລງ ເບິ່ງໃນກ້ອງຄືວ່າແຈ້ງເດ້ພີ່ນ້ອງເອີຍເນາະ. ຕອນນີ້ 6 ໂມງແລງແລ້ວເນາະ ແສງຍັງບໍ່ທັນວິດຂອບຟ້າຢູ່ ແຕ່ວ່າກະ ປາໂທ້ ຍຸງຮີນພີ່ນ້ອງເອີຍ ຕອມພຶກໆຢູ່ເນາະ. ເອີຍ ພີ່ນ້ອງເນາະ ກ່ອນອື່ນເດີເນາະ ທາງບ່າວຈັນພີ່ນ້ອງເອີຍເນາະ ກາບທັກທາຍສຳບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນເນາະ ຢູ່ໃນຊ່ອງຂອງບ່າວຈັນ Channel ຄືເກົ່າພີ່ນ້ອງເອີຍເນາະ. ກະຫວນຄືນເຂົ້າມາເບິ່ງເນາະ ປ່ຽນບັນຍາກາດ ພາປ້າພາລຸງ ພາ FC ເນາະ ມາເບິ່ງນ້ອງເພັນພີ່ນ້ອງເອີຍ ກັບລູກເນາະ ມິນຕາເນາະ ເປັນແມ່ຮ້າງ ກະຊິຖືວ່າແມ່ຮ້າງນ້ອຍ ຄອຍຄອນແຄນກະແມ່ນພີ່ນ້ອງເອີຍເນາະ. ຖືວ່ານ້ອງເພິ່ນນີ້ເປັນນ້ອງ ເປັນອາພັບແຕ່ນ້ອຍເນາະ. ແຕ່ນ້ອຍກະບໍ່ໄດ້ຢູ່ນຳພໍ່ນຳແມ່ ພໍ່ແມ່ກະແຍກທາງກັນແຕ່ນ້ອຍ ແລ້ວກະບັດພໍເອົາລູກເອົາຜົວມາກະຜົວປະຖິ້ມອີກພີ່ນ້ອງເອີຍເນາະ. ກະ ໂອ້ ຖືວ່າຊ້ຳຊ້ອນເນາະ. ພີ່ນ້ອງເອີຍ ຈັ່ງໃດກະຫາທາງຊົດຊ່ວຍນ້ອງເພິ່ນກ່ອນ. ມື້ນີ້ກະວ່າຈັນເນາະ ມາເບິ່ງຊ່ວງຄ່ຳວ່າຮີນວ່າຍຸງຊິໜ້ອຍຊິຫຼາຍສ່ຳໃດພີ່ນ້ອງ. ໂອ້ຍເນາະ ຍຸງບໍ່ເວົ້າແລ້ວນີ້ພີ່ນ້ອງເອີຍ. ເອີຍ ອີນາງນ້ອຍເອີຍ ພີ່ນ້ອງເອີຍ. ສະບາຍດີເນາະ. ພີ່ນ້ອງເອີຍ ສະບາຍດີ ສະບາຍດີເນາະ. ເປັນຈັ່ງໃດ ເພິ່ນອາບນ້ຳອາບທ່າແລ້ວບໍ່ນີ້? ຮຽບຮ້ອຍແລ້ວເນາະ. ພີ່ນ້ອງເອີຍ ຄ່ຳເດີ ມືດມົວເດີ ບາດນີ້ເດີເນາະ. ພາບກະຊິມືດໆມົວໆແດ່. ກະຊິປະມານ 5 ເດືອນ 6 ເດືອນນີ້ແຫຼະ ນ້ອງເພິ່ນນີ້ເນາະ. ເພາະວ່າທາງນ້ອງເພິ່ນວ່າຫາກະໄດ້ 2 ເດືອນ ບໍ່ແມ່ນແຫຼະພີ່ນ້ອງເອີຍ. ປ້າລຸງເພິ່ນເບິ່ງຜິວພັນເນາະ ຜົມຂອງນ້ອງເພິ່ນນີ້ ກະຊິໄດ້ແລ້ວປະມານ 5 ເດືອນ 6 ເດືອນເນາະ. ເຈົ້າຄອດລາວກາງເວັນຫຼືກາງຄືນ? ປະມານ 9 ໂມງ. ໂອ້ ໂອ້ຍ ຕຸ່ມ ເບິ່ງເດີ ເບິ່ງເດີ ອັນນີ້ກໍເນາະ ຕຸ່ມຍຸງເດ້ຫັ້ນພີ່ນ້ອງເອີຍ ຍຸງ ຍຸງ ຍຸງ. ເອົາເມື່ອກີ້ນີ້ ອຸ້ມເພິ່ນ ອຸ້ມແບບອັນຂ້າງໆກ່ອນ ບໍ່ອຸ້ມນັ້ນກະຢ່າ. ເນາະ ເພິ່ນຍັງບໍ່ແຂງເດ້. ອຸ້ມແບບນັ້ນໄປກ່ອນເນາະ. ໂອ້ຍ ພີ່ນ້ອງ ຂໍອະນຸຍາດເດີເນາະ ຖ່າຍເດັກນ້ອຍຊ້ຳ. ຕັ້ງໃຈມາເບິ່ງເນາະ ມາເບິ່ງຊ່ວງຄ່ຳວ່າເຈົ້າຢູ່ກັນແນວໃດນະ ພີ່ນ້ອງເອີຍເນາະ. ບັນຍາກາດພໍດີແຫຼະ ມື້ນີ້ກະທາງບ່າວຈັນມາຊ່ວງແລງໆເນາະ ຊິຖ່າຍທຳໃຫ້ເບິ່ງບັນຍາກາດຕອນຄ່ຳໆ ພີ່ນ້ອງເອີຍເນາະ. ຜູ້ໃດຊັ້ນອັນນັ້ນ? ສາວເມົາ. ວ້າວ ມີແຕ່ຄົນໄຮ້ລູກບາດນີ້ພີ່ນ້ອງເອີຍ. ສະບາຍດີ. ບໍ່ພໍ້ກັນເດືອນສອງເດືອນກໍໄດ້ລູກແລ້ວ. ບໍ່ແມ່ນລູກ ຫຼານ. ເອົ້າ ບໍ່ແມ່ນບໍ່? ພີ່ໆ ມານັ່ງນຳກັນ ມານັ່ງນຳກັນແດ່. ໄປເນາະ. ໂອ້ຍ ເນາະ ບັງເອີນພໍ້ກັນມື້ນີ້ ນ້ອງເພິ່ນອຸ້ມຫຼານນ້ອຍມາ. ເອົ້າ ແຂ້ງເພິ່ນເປັນຫຍັງຫັ້ນນະລູກ? ລາວພິການ ລາວບໍ່ສົມບູນແບບແດ່ ລາວເປັນ ໂອ້ຍ ອໍ ຜູ້ຍິງຫຼືຜູ້ຊາຍນີ້? ຜູ້ຊາຍ. ລູກໃຜ? ລູກໃຜ? ລູກອັນເຮືອນເຈົ້າເອງບໍ່? ແມ່ນ ລູກຂອງອ້າຍ. ອ້າຍກັບອ້າຍຄິງໆນີ້ແຫຼະ. ອໍ ອ້າຍ ບັກຫຼ້າເພິ່ນໄດ້ຈັກເດືອນດຽວນີ້? ໄດ້ປີປາຍແລ້ວ ໄດ້ປີ 6 ເດືອນ. ອໍ ຊິສ່ຳໝໍນີ້ ອັນວ່າ 6 ເດືອນຊ້ຳເນາະ ໂຕສ່ຳກັນຊ້ຳ. ເປັນແຕ່ເກີດເລີຍເນາະ. ກໍເປັນແຕ່ເກີດເລີຍ. ແບບວ່າ ອັນເທົ້າເພິ່ນ ແບບວ່າມັນກອບເຂົ້າກັນເລີຍເນາະ. ອໍ ເຮັດຈັ່ງໃດລະອັນນີ້? ຄິດວ່າລູກເຈົ້ານະ? ບໍ່ແມ່ນ ເອົາ ຍັງບໍ່ທັນໄດ້ເອົາຜົວຊະ. ບໍ່? ໂອ້ຍເນາະ ຊື້ໝາກໄມ້ຊ່ອຍມື້ນັ້ນເຫັນຢູ່ ເພາະວ່າຍັງບໍ່ທັນ ຄືວ່າຍັງບໍ່ທັນໄດ້ເອົາຜົວນະວ່າຊັ້ນເນາະ ເຫັນອຸ້ມລູກມາກໍຕົກໃຈເບິດເນາະ. ໂດຍ. ອັນເຮືອນໃກ້ເຮືອນຄຽງກັນເນາະ. ແມ່ນ. ເຈົ້າກັບລາວ ອັນເຈົ້າກັບນ້ອງ ອັນນ້ອງເພັນບໍ່? ໂດຍ. ອາຍຸກໍສ່ຳກັນ ລຸ້ນດຽວກັນເລີຍ ເຮົາສອງຄົນ. ອ້າວ ບໍ່? ແມ່ນ. 19 ປີ. ແມ່ນ. ເຈົ້າໄດ້ຊະ? 19 ຄືກັນ. 19 ຄືກັນ. ແຕ່ເພິ່ນມີລູກແລ້ວ. ເຮົາຍັງບໍ່ທັນໄດ້ມີຜົວເລີຍ ເນາະ. ຜູ້ນີ້ເລືອກເກັ່ງ ຜູ້ນີ້ບໍ່ເອົາຜົວ ກໍເລີຍບໍ່ມີຜູ້ໃດເອົາ ເລືອກເກັ່ງໂພດ. ບໍ່ໄດ້ເລືອກ ຍັງບໍ່ໄດ້ພົບຮັກແທ້. ບໍ່? ເວົ້າຫຍອກເດີເນາະ. ຍັງບໍ່ຮອດມື້ເນາະ ເນື້ອຄູ່ຍັງບໍ່ທັນເກີດເນາະ. ຕາຍໆ ພີ່ນ້ອງເອີຍເນາະ. ເພິ່ນຊື່ນີ້ໃດກໍ ໝໍຫຳເພິ່ນ? ທ້າວບຸນມີ. ບຸນມີ. ໂດຍ. ໂອ້ຍ ບັກຫຼ້າເອີຍເນາະ. ເກີດມາກໍແບບນີ້ພີ່ນ້ອງເອີຍ ຈັກຊິຊ່ອຍເຈົ້າແນວໃດເດ້ເນາະ. ມັນເປັນແຕ່ເກີດເນາະ ເກີດມາແລ້ວເປັນໂລດ. ແມ່ນ ແລ້ວແມ່ລາວເກີດ ແມ່ລາວບໍ່ໄດ້ເກີດທຳມະຊາດ ແມ່ລາວພາເກີດ ເພາະລາວມັນເກີດບໍ່ໄດ້ເດ້ ເກີດທຳມະຊາດບໍ່ໄດ້ ເພາະ ອໍ ລາວເປັນນະຄົກ. ອໍ ແມ່ນຄອດເກີດກ່ອນກຳນົດກຳຫຍັງຊີ້ບໍ່? ແບບຜ່າອອກບໍ່? ກໍບໍ່ໄດ້ເອົາ ກະຄອດບໍ່ໄດ້ເກີນກຳນົດ ເພາະວ່າເຕັມ 9 ເດືອນ. ແຕ່ວ່າມັນຕ້ອງໄດ້ຜ່າອອກບໍ່? ແມ່ນ. ໂອ້ ໂອ້ຍ ພີ່ນ້ອງເອີຍ ຫຼານນ້ອງມອມເນາະ ລູກອ້າຍ ລູກອ້າຍຄິງໆນີ້ແຫຼະວ່າຊັ້ນ ພີ່ນ້ອງເອີຍ. ນ້ອງເພິ່ນລະວັງເດ້ ຍຸງຫຼາຍຊ້ຳເນາະ ຕອມຜຶກໆຢູ່ນີ້ ພີ່ນ້ອງ. ກໍຄ່ຳແລ້ວເດ້ເນາະ 6 ໂມງກວ່າແລ້ວ ແຕ່ວ່າໃນກ້ອງມັນຢາກແຈ້ງແດ່ເດີເນາະ. ວັນຄືນເຂົ້າມາອັບເດດເບິ່ງນ້ອງນ້ອຍມິນຕາເພິ່ນ ພີ່ນ້ອງເອີຍ ມື້ນີ້ເນາະ. ອັນລະວ່າຊື້ອັນອີ່ຫຍັງ ແປ້ງ ໂດຍ ເນາະ ມາໃຫ້ອັນ ມາທາໃຫ້ອັນອີ່ຫຼ້າເພິ່ນເນາະ. ເຫັນເພິ່ນເປັນຜື່ນຮ້ອນຢູ່ໃນກະໂຕ ລາວອາບນ້ຳແລ້ວບໍ່? ໂດຍ. ຄຳອາບນ້ຳແລ້ວ ອັນທາໃຫ້ເພິ່ນເດີ. ໂດຍ. ເອົາແປ້ງທົບຊາໃຫ້ເພິ່ນເນາະ. ໂອ້ຍ ຍຸງຫຼາຍຊ້ຳນີ້ ໂອ້ຍ ພີ່ນ້ອງເອີຍ. ໃສອັນເຮືອນເຈົ້າບໍ່ໄດ້ມຸງ ອັນນອນເຈົ້າບໍ່ໄດ້ໄຕ້ບໍ່? ບໍ່ໄດ້ໄຕ້ໄຟບໍ່? ໄຕ້. ຄ່ຳຈັກໜ້ອຍພຸ້ນຍັງໄຕ້ແມ່ນບໍ່? ໂດຍ. ໂອ້ ແມງໄມ້ມັນບໍ່ຕອມຜຶກໆບໍ່ ພີ່ນ້ອງເອີຍ ກາງຄືນມາເນາະ. ຊົງຊິຍຸງນີ້ ອັນນັ້ນຫຸ້ມຍຶບໆແທ້ອັນນີ້ເນາະ. ແຕ່ວ່າບໍ່ໄດ້ຊື້ຂະໜົມມາຊ້ຳເນາະ. ເອົາເງິນໄປຊື້ເອົາເດີ ເອົາເງິນໄປຊື້ເອົາເດີ ລະບ່າວຊິເອົາເງິນໃຫ້ເດີ. ໂອ້ ຊື່ນ້ອງບຸນມີ. ໂອ້ຍ ພີ່ນ້ອງເອີຍເນາະ ເກີດມາກໍເປັນແບບຊີ້ຊ້ຳ ນ້ອງເພິ່ນກໍໄດ້. ດຽວເດີນະ ອັນລະບ່າວ ອັນລະກໍ ໃຈລະບ່າວເດີ. ບໍ່ເປັນຫຍັງ ບໍ່ເປັນຫຍັງນະ. ເອົາໄວ້ຊື້ຂະໜົມເດີ. ໂດຍ. ພີ່ນ້ອງ ປີປາຍ ປົກກະຕິເດັກນ້ອຍປີປາຍກະໃຫຍ່ກວ່ານີ້ນະເນາະ. ແມ່ນ. ແຕ່ວ່າລາວໂຕນ້ອຍ ພີ່ນ້ອງເອີຍ. ແຕ່ລາວກໍຮູ້ຄວາມຢູ່. ຮູ້ເບິດແລ້ວຄວາມ ແຕ່ລາວ ຕ້ອງບຳບັດເດ້ນ້ອງເອີຍ. ອັນນີ້ເຄີຍເຫັນແຕ່ເກົ່າ ອັນນີ້ນີ້ເພິ່ນຕ້ອງບຳບັດນຳ ພໍ່ແມ່ຕ້ອງຈັບຕົງທີ່ວ່າມັນບ້ຽວນັ້ນນະ ຕ້ອງເບັດເອົາເນາະ ເບັດໃສ່ເກີບໃສ່ຫຍັງເອົານະ ໃສ່ ຖ້າວ່າປ່ອຍໄວ້ໄປຊີ້ເລີຍນັ້ນ ມັນຊິຈ່ອງເລີຍນະເນາະ. ແຕ່ລະນ້ອຍໆ ອາບນ້ຳກໍບິດໃຫ້ເຫັນແບບນີ້ ແຕ່ລະເທື່ອ ແຕ່ລະເທື່ອ ບໍ່ໄຫ້ ບໍ່ໄຫ້ ບໍ່ໄຫ້ລູກ ເອົ້າ ເນາະ ບໍ່ໄຫ້ເດີເນາະ. ເອີ ເປັນໝູ່ດຽວກັນ ລຸ້ນດຽວກັນເລີຍເນາະ. ເດັກນ້ອຍ ເດັກນ້ອຍຫຼາຍສ່ຳບ້ານເພິ່ນເນາະ ສຽງແຊວໆຢູ່ພີ່ນ້ອງເອີຍ. ສູນລ້ຽງເດັກເນາະ ຄຳເອີ້ນອີກຢ່າງໜຶ່ງ ເຮືອນຂອງອັນນ້າສາວນ້ອງເພິ່ນນີ້ເນາະ ສູນລ້ຽງເດັກ ເດັກນ້ອຍຫຼາຍ ເພາະວ່າລາວວ່າມີແຕ່ຫຼານເນາະ ລູກຂອງລູກສາວວ່າຊັ້ນເທົ່ານັ້ນເນາະ. ໜຶ້ງເຂົ້າມັນບໍ່ມື້ລະສອງຫວດສາມຫວດພຸ້ນບໍ່ນີ້? ຫວດໜຶ່ງ ຫວດດຽວ. ໂດຍ ແມ່ນບໍ່ເນາະ? ຕ້ອງຊິກົວຢູ່ດອກອັນນ່າ ຕ້ອງຊິໄດ້ມື້ສອງຫວດສາມຫວດພຸ້ນແຫຼະ ຫຼາຍຄົນເນາະ. ພີ່ນ້ອງເອີຍ ໄປພາອັນຫຼານເມືອໝ່ອງອັນວ່າມັນແຈ້ງໆ ໄປ ມັນຍຸງໆໆ. ເນາະ ມື້ໜ້າມື້ໃນຊິຫຼິ້ນນຳໃໝ່ເດີ. ເອີຍ ພີ່ນ້ອງເອີຍ ບໍ່ໄດ້ຂາຍໝາກໄມ້ບໍ່? ເຊົາຂາຍແລ້ວ. ເຊົາແລ້ວ. ເອົ້າ ເປັນຫຍັງ? ເພາະວ່າມັນໝົດແລ້ວເດ້ໝາກໄມ້. ອໍ ມັນເບິດ ມັນເບິດໜ້າໝາກໄມ້ແລ້ວ. ໂອ້ ຊິເຮັດຫຍັງຊະບາດນີ້? ໄປເຮັດໄຮ່. ໄປເຮັດໄຮ່. ແມ່ນ. ຄົນແບບຊີ້ກໍໄປເຮັດໄຮ່ຢູ່ບໍ່ເຈົ້າກະ? ບໍ່ເຮັດກໍບໍ່ໄດ້ເນາະ ເຮົາກໍບໍ່ໄດ້ກິນ. ນ້ອງເພິ່ນສູ້ຊີວິດເດ້ພີ່ນ້ອງເອີຍເນາະ ບໍ່ແມ່ນວ່າໜ້າຕາງົດງາມແບບຊີ້ນີ້ ເພິ່ນຊິຢູ່ເຮືອນເດ້ເນາະ ໄປຮົ້ວໄປສວນໄປໄຮ່ເດີເນາະ. ເອົາ ພີ່ນ້ອງເອີຍ ດຽວມື້ໜ້າຊິຫຼິ້ນນຳໃໝ່ເນາະ. ສະບາຍດີ. ນ້ອງມອມ ພີ່ນ້ອງເອີຍເນາະ ຕົກໃຈເບິດ ນຶກວ່າລູກເນາະ. ໂດຍ. ເອີຍ ພີ່ນ້ອງ ເນາະ ໂອເຄ ໃສ ອັນນ້າສາວເຈົ້າໄປທາງໃດເດ້? ໄປສວນ. ຮະ? ໄປສວນເຊຍຍາວ. ເອົ້າ ຍັງບໍ່ມາຢູ່? ໂດຍ. ວ້າ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ນີ້ ໃຫ້ເດັກໆນ້ອຍໆນະ? ໂດຍ. ຮຽບຮ້ອຍແລ້ວ. ໂດຍ. ມີຫຍັງສູ່ລູກຫຼານກິນມື້ນີ້ ມີຫຍັງ? ບໍ່ມີຊ້ຳ. ບໍ່ມີ. ໂດຍ. ແລ້ວກັນບາດນີ້ຊິກິນຫຍັງເດ້ຊັ້ນພີ່ນ້ອງເອີຍເນາະ. ບໍ່ມີຜູ້ຊາຍເນາະ ອັນຢູ່ເຮືອນນີ້ເນາະ ມີແຕ່ຜູ້ອັນ ຜູ້ຍິງ. ຜູ້ຍິງ. ໂດຍ. ໂອ້ ອັນນັ້ນເດ້ ອັນຜົວ ອັນນ້າສາວເຈົ້າເດ້ຊັ້ນ? ໄປສວນແມ່. ມີຜູ້ດຽວນັ້ນແຫຼະເນາະ? ໂດຍ. ກາຍຫັ້ນຜູ້ຍິງໝົດເລີຍ? ໂດຍ. ເນາະ ເອົາ ພີ່ນ້ອງເອີຍເນາະ ກະທັກທາຍສະບາຍດີພວກນ້ອງເພິ່ນຕອນຄ່ຳໆ ມື້ນີ້ພີ່ນ້ອງເອີຍເນາະ. ທາງບ່າວຈັນກະຕັ້ງອົກຕັ້ງໃຈຢາກໃຫ້ມັນຄ່ຳເນາະ ຢາກມາເບິ່ງບັນຍາກາດຊ່ວງຄ່ຳຕອນມືດໆ ພີ່ນ້ອງເອີຍ ຢູ່ພາຍໃນເຮືອນ ອ້ອມໆເຮືອນຂອງເພິ່ນນີ້ເນາະ. ໂອ້ຍ ອັນອູ່ອີ່ຫຍັງນະ ຕ້ອງແກ້ມາບໍ່? ຢູ່ພຸ້ນນະ ຕ້ອງເອົາມາພີ້ບໍ່ຕອນຄືນມາ? ໂດຍ. ບໍ່ຢ້ານບໍ່ນ້ອງ ບໍ່ຢ້ານບໍ່? ຢ້ານ. ກາງຄືນມານອນຜູ້ດຽວນີ້ບໍ່ຢ້ານບໍ່? ຢ້ານ. ເນາະ ແບບມີບໍ່ໝູ່ມານອນນຳ ມີບໍ່? ເອື້ອຍ. ເອື້ອຍ. ໂດຍ. ເອື້ອຍເຈົ້ານີ້? ໂດຍ. ເອື້ອຍຢູ່ນ້າສາວນີ້ລະ. ເອື້ອຍນ້າສາວນີ້? ໂດຍ. ເພິ່ນລົງມານອນນຳບໍ່? ໂດຍ. ຈັ່ງຊັ້ນລະວ່າພີ່ນ້ອງເອີຍ ຄຳວ່າເນາະ ໃຫ້ຢູ່ໃຫ້ນອນຜູ້ດຽວນີ້ ໂອ້ຍ ຂ້ອຍອັນຢ້ານເດ້ ກາງຄ່ຳກາງຄືນເນາະ ເດັກນ້ອຍຊ້ຳ. ເປັນຫຍັງ ເອື້ອຍຜູ້ນັ້ນບໍ່? ຢູ່ນີ້ບໍ່? ໂດຍ. ເອື້ອຍເຈົ້າບໍ່ອັນນີ້? ລູກນ້າສາວສ່ຳເອື້ອຍ. ອໍ ລູກນ້າສາວເຈົ້າ. ໂດຍ. ເພິ່ນກໍມີລູກມີເຕົ້າຄືກັນບໍ່? ໂດຍ. ເນາະ ພີ່ນ້ອງເອີຍ ໄປເບິ່ງຢູ່ອັນໝ່ອງຢູ່ໝ່ອງນອນນັ້ນ ເຈົ້າວ່າຜູ້ນັ້ນບໍ່ນອນນຳເຈົ້ານະ? ໂດຍ. ໄປເບິ່ງເນາະ. ນ້ອງເພິ່ນນັບຖືເປັນເອື້ອຍວ່າຊັ້ນພີ່ນ້ອງເອີຍເນາະ. ນັບຖືເພິ່ນເປັນເອື້ອຍ ກໍເລີຍມານອນນຳກັນ. ໂອ້ຍ ກາງຄ່ຳກາງຄືນເນາະ. ໂອ້ຍ ມີຜູ້ມານອນນຳຢູ່. ໂດຍ. ຜູ້ນີ້ບໍ່? ໂດຍ. ສະບາຍດີ. ສະບາຍດີເນາະ. ເອົ້າ ຜູ້ນີ້ນະເປັນລູກຂອງນ້າສາວເຈົ້າບໍ່? ໂດຍ. ເນາະ. ໂດຍ. ແມ່ນຜູ້ນີ້ບໍ່ ອັນທີ່ທາງໄດ້ຍິນແມ່ເຈົ້າວ່າ ເຈົ້າກັບອັນແມ່ຮ້າງຄືກັນນະ? ໂດຍ. ອ້າວ ພີ່ນ້ອງເອີຍ ບໍ່ແມ່ນໝູ່ບ້ານອັນລັບແລໄປຈັກອັນນີ້ເນາະ ມີແຕ່ຄື ມີແຕ່ຜູ້ຍິງ ເນາະ ມີແຕ່ຜູ້ຍິງ ມີແຕ່ຜູ້ອັນເປັນອັນແມ່ຮ້າງແທ້ອັນນີ້ເນາະ. ອັນເຈົ້າໄດ້ລູກຈັກຄົນແດ່ນ້ອງ? ສາມ. ສາມຄົນ. ໂດຍ. ອັນເດັກນ້ອຍ ອັນຜູ້ຍິງອັນນັ້ນບໍ່? ໂດຍ ເມື່ອກີ້ນີ້ຜູ້ຍິງ ເມື່ອກີ້ນີ້ຜູ້ຊາຍ ຜູ້ຊາຍຜູ້ໜຶ່ງ ຜູ້ຍິງສອງ. ອໍ ເຈົ້າກໍເລີຍລົງມານອນນຳເພິ່ນ. ໂດຍ. ໂທ້ ພີ່ນ້ອງເອີຍເນາະ. ນີ້ ເອີເຈີ ໂອ້ຍເນາະ ຂ້ອຍລະມືດຢູ່ເມື່ອກີ້ນີ້ ອ້າຍເນາະ. ມານອນເປັນໝູ່ເພິ່ນ ຖືກວ່າລາວນອນສອງຄົນກັບລູກນະເນາະ. ໄຄແລ້ວຊະນີ້ພີ່ນ້ອງເອີຍ. ມີແຕ່ຂ້ອຍມານອນນຳລາວ. ອໍ. ນອນເປັນໝູ່ລາວ ເນາະ. ອັນເຈົ້າກັບເພິ່ນຜົວປະຜົວນັ້ນຄືກັນບໍ່? ໂດຍ. ເປັນນີ້ໄດ້ຄືວ່າຖືກຜົວປະຜົວນັ້ນເນາະເຈົ້າເນາະ. ໂອ້ຍ ແບບອັນນັ້ນເດ້ ແບບເຂົາອັນນັ້ນນະ ຢູ່ນຳກັນແບບຢ້ານໄປບໍ່ລອດ ແບບລາວຫາເງິນມາ ລາວກໍບໍ່ໃຫ້ເຮົາຊື້ຫຍັງຫັ້ນນະ. ມີ ຄັນລາວຊື້ນະໄດ້ ແບບ ໂດຍ ຊື້ເຢັນ ຊື້ເຫຼັ້ນ ເດັນ. ໂດຍ. ຈັກປີແລ້ວເຈົ້າ? 24. ອໍ ຊິອັນເປັນເອື້ອຍຜູ້ນີ້ຢູ່ເນາະ. ໂດຍ. ເປັນລູກຂອງອັນຜູ້ນັ້ນຈັກອັນ ຄົນທີເທົ່າໃດເຈົ້າ? ຄົນທີໜຶ່ງ. ຜູ້ທີໜຶ່ງ ຜູ້ລູກກົກເລີຍບໍ່? ໂດຍ. ໄດ້ອັນປະຢ່າຮ້າງກັບຜົວມາຈັກປີແລ້ວ? ໄດ້ 3 ເດືອນ. ຜູ້ນີ້ເດ້ ເຈົ້າເດ້? 2 ເດືອນ. ຕັ້ງມົກຕັ້ງໃຈພາກັນອັນປະ ອັນມັນບໍ່ແມ່ນເຮົາປະເພິ່ນເນາະ. ເພິ່ນ ຜູ້ນີ້ນັ້ນນ້ອງຜູ້ເປັນຜົວປະລາວວ່າຊັ້ນຊະ. ອັນນີ້ບໍ່ລູກເຈົ້ານະ? ໂດຍ. ອັນ ນີ້ຜູ້ນີ້ ຜູ້ນີ້ນະ ຜູ້ຂຶ້ນອັນຕົ້ນໄມ້ນີ້? ບໍ່ ນີ້ຜູ້ຍິງ. ໂອ້ ໂດຍໆ ອັນຜູ້ຊາຍນີ້? ຜູ້ຍິງ. ຜູ້ຍິງບໍ່ນີ້? ໂດຍ. ຜູ້ຊາຍ ລາວເປັນເອື້ອຍລູກກົກຜູ້ຊາຍ. ອັນນີ້ຜູ້ທີສອງ ນີ້ຜູ້ທີສາມ. ເວລານອນ ຂຶ້ນມານອນນຳກັນເບິດບໍ່ລູກເຈົ້າ? ບໍ່ ລູກຂ້ອຍລະນອນນຳແມ່ລະ ແມ່ຂ້ອຍ. ນອນນຳແມ່ເຖົ້າ. ຕາຍ ພີ່ນ້ອງເອີຍເນາະ FC ປ້າລຸງເພິ່ນແຮງເວົ້າຢູ່ວ່າເນາະ ຊຸມເຈົ້າແຖວນີ້ຄືວ່າປະກັນ ອັນແບບຄືເລື່ອງປົກກະຕິແທ້ວ່າຊັ້ນ ພີ່ນ້ອງເອີຍເນາະ. ແບບຢູ່ນຳກັນ ເຮົາບໍ່ເຂົ້າໃຈກັນ ແລ້ວກໍຢູ່ນຳກັນບໍ່ໄດ້ຫັ້ນນະ. ອໍ ອັນນີ້ລູກເຈົ້າເນາະ? ໂດຍ. ສອງຄົນຜູ້ຍິງ ພີ່ນ້ອງເອີຍ. ຫາສູ່ກັນບາດນີ້ເນາະ ຫາເຂົ້າຫານ້ຳເນາະ ລ້ຽງລູກນີ້ແຫຼະບາດນີ້ ພີ່ນ້ອງເອີຍ. ລະວັງເດີ ຟືນໄຟເດີເນາະ. ຜູ້ນີ້ປະລູກປະຜົວມາຫາກໍໄດ້ 3 ເດືອນເນາະ ຜູ້ນີ້ 2 ເດືອນ ພີ່ນ້ອງເອີຍ. ຜູ້ໜຶ່ງຖ່າຍຄລິບ ຜູ້ໜຶ່ງໄປໃນຍົກໃຫ້ ເນາະ. ໂດຍ. ໝູ່ເພິ່ນນ້ອງອັນນ້ອງມອມ ພີ່ນ້ອງເອີຍເນາະ. ມາຫຼິ້ນນຳໝູ່ລຸ້ນດຽວກັນກັບນ້ອງອັນນີ້ເພິ່ນນີ້ ພີ່ນ້ອງເອີຍ. ໄຄຢູ່ດອກຊັ້ນເນາະ ມີຜູ້ລ້ຽງຊ່ອຍຢູ່ ກາງຄ່ຳກາງຄືນເດ້ ຢ້ານແດ່ເດ້ເນາະ ຢ້ານເຂັບແມງງອດແລ້ວນີ້ ພີ່ນ້ອງ ມືດເດີບາດນີ້. ນີ້ ຕັ້ງໃຈມາເບິ່ງຕອນຄ່ຳເນາະ ຊ່ວງມືດໆ ພີ່ນ້ອງເນາະ ກະມາອັບເດດເບິ່ງ ກະມາ ອັນນີ້ມາ ອັນ ມາໃຫ້ນ້ອງເພິ່ນເນາະ ເອົາໄວ້ເດີ. ໂດຍ. ຂອບໃຈເດີ. ເອົາໄວ້ ເອົາໄວ້ ອັນ ທາໃຫ້ລູກເນາະ ຍາມນອນເພິ່ນຈັ່ງບໍ່ເປັນພົດ. ຕ້ອງກາງມຸ້ງເດ້ເນາະ ຄັນບໍ່ກາງນີ້ ອັນວ່າແມງໄມ້ບິນເດ້ພີ່ນ້ອງເອີຍ. ຍຸງຫຼາຍແທ້. ຍຸງ. ຍຸງຫຼາຍມາຫຼາຍຢູ່. ກະເນາະ ບ່າວຈັນກະແບບອຶ້ງຢູ່ ເວົ້າຫຍັງບໍ່ອອກເລີຍພີ່ນ້ອງເອີຍ. ເພາະວ່າມາກະພໍ້ແຕ່ຄົນປະລູກປະຜົວເນາະ. ໂດຍ. ພີ່ນ້ອງເອີຍ ອັນຜົວເຈົ້ານັ້ນ ອັນຢູ່ບ້ານໃດ? ບ້ານກະດັບນີ້. ອໍ ຢູ່ບ້ານກະດັບນີ້. ໂດຍ. ກໍເປັນຄົນຜູ້ໄທ. ອໍ ຢູ່ກະດັບທາງໃນນີ້. ແມ່ນ. ຕອນນີ້ໄດ້ສະ ເພິ່ນຢູ່ບ້ານບໍ່ ຫຼືວ່າເອົາລູກເອົາເມຍໃໝ່ແລ້ວ? ຢູ່ບ້ານຍັງບໍ່ໄດ້. ພີ່ນ້ອງ ຢູ່ລ້ຽງລູກນີ້ແຫຼະ ເຮັດແນວໃດໃຫ້ສູ້ເພື່ອລູກນີ້ແຫຼະ ເນາະ. ໂດຍ ມື້ທຳອິດລູກກໍມາຢູ່ນຳລາວ ລາວມາສົ່ງຄືນ ລາວບໍ່ເອົາ. ໂອ້ ແຕ່ກ່ອນນັ້ນລູກເມືອຢູ່ນຳເພິ່ນ. ໂດຍ. ຊິແມ່ນລ້ຽງບໍ່ໄຫວແລ້ວແຕ່ເບິ່ງເນາະ. ໂດຍ. ເອົາມາສົ່ງ ຄືນລາວ ລາວໄປຫຼິ້ນ ແລ້ວລາວບໍ່ຢາກລ້ຽງຫັ້ນນະ ລາວນີ້ແຫຼະ. ຜູ້ນີ້ລູກກົກບໍ່? ຜູ້ທີສອງ. ອໍ ອັນລູກກົກນີ້ ອັນຜູ້ຊາຍ. ໂດຍ. ຜູ້ທີສອງ ຜູ້ທີສາມ ລູກສາມຄົນພີ່ນ້ອງເອີຍ. ເອົາມາປັດແຜ. ອ້າວ ຊັ້ນເນາະ ມືດຫູມືດຕາແດ່ ຊັ້ນມື້ນີ້ກໍມື້ໜ້າມື້ໃນພຸ້ນແຫຼະ ລະວ່າຊິມາໃໝ່ເນາະ ຍຸງຫີນຫຸ້ມຍຸບໆຢູ່ທາງຂາພຸ້ນພີ່ນ້ອງເອີຍ. ເປັນກຳລັງໃຈໃຫ້ເດີເນາະ. ໂດຍ. ມື້ໜ້າຊິແວະມາດິນນຳໃໝ່ເດີເນາະ ພາກັນເຮັດຢູ່ເຮັດກິນຊະເດີຊັ້ນເນາະ. ມີຫຍັງສູ່ກັນກິນມື້ນີ້? ບໍ່ມີຫຍັງ. ບໍ່ມີຫຍັງຊ້ຳ. ໂດຍ. ຕາຍແລ້ວເນາະ ຊິເຮັດອີ່ໃດຊັ້ນ ເອົາຫຍັງສູ່ອີ່ຫຼ້ານ້ອຍກິນ? ຜູ້ນີ້ຊື່ນີ້ໃດລູກ? ຜູ້ນີ້ ຊົມພູ. ຊົມພູ. ໂດຍ. ຜູ້ນັ້ນເດ? ດອກຄູນ. ຮະ? ດອກຄູນ. ດອກຄູນ. ໂດຍ. ບໍ່ໃຫ້ ບໍ່ໃຫ້ ບໍ່ໃຫ້ເນາະ ບໍ່ໃຫ້ ບໍ່ໃຫ້ ບໍ່ໃຫ້. ລາວຮ້ອນ ໄຫ້ນີ້ແຫຼະ ເນາະ ຮ້ອນເນາະ. ໂດຍ. ພັດລົມບໍ່ມີບໍ່? ບໍ່ມີ. ໂອ້ຍ ພັດລົມກໍບໍ່ມີ. ກາງຄືນລາວຮ້ອນ ລາວກໍໄຫ້ແນວນີ້ແຫຼະ. ໂອ້ ທຳມະດາເດ້ເດັກນ້ອຍເນາະ ພີ່ນ້ອງເນາະ. ເບິ່ງ ຊ່ວຍກັນເອົາຢູ່ກາງຄືນ ເນາະ ພັດວີເອົາກັນເດີເນາະ. ອັນຊຸມເຈົ້າບໍ່ໄດ້ຂຶ້ນເຮືອນນຳແມ່ບໍ່ ສາວຜູ້ນີ້? ເຈົ້າ ຂຶ້ນໄດ້ ແຕ່ລາວຍັງຂຶ້ນບໍ່ໄດ້. ອໍ ຍັງບໍ່ທັນແລ້ວຮີດຄອງຫັ້ນເດ ກໍເລີຍມານອນນຳລາວເນາະ. ໂດຍ. ທາງເຈົ້ານະເພິ່ນເສຍໃຫ້ຄັກແນ່ແລ້ວບໍ່? ໂດຍ. ຮີດຫຍັງກໍແລ້ວແລ້ວເນາະ. ແລ້ວແລ້ວ ແຕ່ງແລ້ວຮຽບຮ້ອຍແລ້ວ. ອໍ ມີແຕ່ລາວຍັງບໍ່ທັນແຕ່ງ. ສະ ພີ່ນ້ອງເອີຍ ດຽວທາງອ້າຍກໍບໍ່ ຄືເກົ່າແລ້ວ ບໍ່ໄດ້ຊື້ຫຍັງມາຕ້ອນເດີມື້ນີ້. ດຽວອັນພາກັນໄປຊື້ເອົາເດີ. ໂດຍ. ພາກັນເອົາເງິນໄປຊື້ອັນແນວກິນສູ່ລູກແດ່ເນາະ. ເຮົາກໍບໍ່ໄດ້ຊື້ຕິດໄມ້ຕິດມືມາ ເອົາແຕ່ແປ້ງມາເນາະ. ເອົາເງິນໄປຊື້ອີ່ຫຍັງໄດ້ແດ່ເນາະ. ມີແນວຂາຍກິນສຸກບໍ່? ມີ. ເພິ່ນຂາຍຫຍັງໃນບ້ານ? ຊື້ຂາຍປີ້ງໄກ່ ແລະ ກາບິນ ນັ້ນນະ. ອໍ ຊື້ມາສູ່ຫຼານໆກິນແດ່ເດີ. ໂດຍ. ຂອບໃຈ. ເອົາ ພີ່ນ້ອງເອີຍເດີເນາະ ຊ່ອຍອາຫານຈັກມື້ໜຶ່ງ ບ່າວຈັນກໍໄດ້ຊ່ອຍບໍ່ໄດ້ຫຼາຍເນາະ ກໍບໍ່ແມ່ນ ຂອບໃຈຫຼາຍໆເດີ ຊ່ອຍໃຫ້ຊື້ແນວກິນແນວຢູ່ກິນນະ. ບໍ່ເປັນຫຍັງເນາະ ເຕັມໃຈພີ່ນ້ອງເອີຍ. ເອົາ ສູ້ໆເດີ ມື້ໜ້າ ໂດຍ ຊິແວະມາດິນນຳໃໝ່ເດີ. ໂດຍ. ເນາະ. ເອົາ ທາງມື້ນີ້ທາງບ່າວຈັນຂໍຕົວລາກ່ອນເດີ. ໂດຍ ເນາະ ສະບາຍດີເນາະ. ເອົາລູກເອົາເຕົ້າອັນກາງມຸ້ງກາງຫຍັງໃຫ້ເພິ່ນແດ່ເນາະ. ມືດເດ້ພີ່ນ້ອງເອີຍເນາະ ລອງປິດໄຟເບິ່ງກ່ອນເດີ. ນີ້ເນາະ ນີ້ໄມ້ ເນາະ ແວະມາຊ່ວງຄ່ຳມື້ນີ້ພີ່ນ້ອງເອີຍ ໃຕ້ພື້ນໃຕ້ອີ່ຫຍັງໃສ່ເພິ່ນນີ້ພີ່ນ້ອງເອີຍເນາະ. ກະໃຄຢູ່ມີເອື້ອຍເນາະ ລູກຂອງນ້າສາວມານອນນຳກາງຄ່ຳກາງຄືນວ່າຊັ້ນພີ່ນ້ອງ. ກະ ໂອ້ ເນາະ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ເອົາ ຈັ່ງໃດກໍຂໍໃຫ້ຜ່ານຜ່າເນາະ ຖືວ່າເປັນເລື່ອງປົກກະຕິເລີຍພີ່ນ້ອງເອີຍ ຂອງພວກເພິ່ນເນາະ ລູກຜົວນີ້ເນາະ. ລູກຜົວກໍປະກັນແບບວ່າຫ້າມໄປເລີຍອັນນີ້ເນາະ. ໂອ້ ມັນບໍ່ມີຄືມີແປບໍ່ພີ່ນ້ອງເນາະ ບ້ານເມືອງເຮົາ. ນີ້ເປັນເຮືອນຂອງນ້າສາວເພິ່ນເນາະ. ນີ້ກໍມືດສ່ຳເຮືອນລາວກໍໄດ້ພີ່ນ້ອງເອີຍ. ອ້າຍເນາະ ເອົາ ໂອເຄຊະພີ່ນ້ອງເນາະ ຕອນນີ້ທາງບ່າວຈັນຂໍໂຕກ່ອນ ພົບພໍ້ກັນໃໝ່ອີກເດີຄລິບໜ້ານະກັນເນາະ. ຄລິບນີ້ຂໍລ່ຳລາກ່ອນ ສະບາຍດີເນາະ ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີເນາະ.